ເອົາ ຂໍອະນຸຍາດຂຶ້ນເດີ ການກົບນະ ລູກກົບເດ້ ຍາມຝົນຕົກດິນ ລູກກົບຫຼາຍໆເດ້ເພິ່ນວ່າ. ດຽວເຮົາຊິຍ່າງໄປທາງພຸ້ນເດ້ ເຮົາຢ້ານມັນຫຼຸດລົງໄປຫຶບໂລດນະທຸກຄົນນະ ເພາະມັນຫຼາຍປີແລ້ວ ມັນເຮັດໃຫ້ເຮົາບາດເຈັບໄດ້ນະ. ນີ້ ຂໍອະນຸຍາດຂຶ້ນເດີ. ມີຝາຕ່າງໆ ທຸກຄົນເອີຍ ຢູ່ນີ້ ກາງຄືນນີ້ຜູ້ຄົນນີ້ແທບຊິບໍ່ຢາກລ້ຽວເຂົ້າມາເລີຍ. ຜູ້ລາງຄົນກໍວ່າເຮັດນັ້ນເຮັດນີ້ ເອົາເດີ ຂໍອະນຸຍາດເດີ. ເອົາ ຢູ່ນີ້ກໍມີພະພຸດທະຮູບນະ ນີ້ຍັງຢູ່ທຸກຄົນນະ ເຫັນບໍ່? ເອົາ ກາບທັກທາຍ ແລະກໍສະບາຍດີເບິດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນ ວິຖີຊາວບ້ານເກົ່າເດີມທຸກຄົນເດີ. ກະຕອນນີ້ເຮົາກະກຳລັງຢູ່ວັດບ້ານນາແກ ວັດບ້ານນາແກນີ້ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດໄດ໋. ແຕ່ຕອນນີ້ປັດຈຸບັນກໍຄືເປັນວັດຮ້າງໄປແລ້ວທຸກຄົນເດີ ເນື່ອງຈາກວ່າເພິ່ນຍ້າຍໄປຢູ່ບ່ອນທີ່ມີຄວາມຈະເລີນວ່າຊະນະ. ທີແລກກໍວັດນະຮ້າງກ່ອນທຸກຄົນເອີຍ ຫຼັງຈາກນັ້ນກໍບ້ານກໍເລີຍຍ້າຍອອກໄປຢູ່ທາງດຳ ເສັ້ນທາງເລກ 9 ນະ ກໍເລີຍບໍ່ມີຜູ້ຢູ່ ແລ້ວກໍບໍ່ມີຜູ້ຮັກສາບູລະນະນະທຸກຄົນເອີຍ. ຖືວັດເພິ່ນກໍຕັ້ງໃໝ່ອີກຢູ່ອຸດົມໄຊບ້ານຊະນະ ຫຼືວ່າບ້ານ ຫຼາຍຄົນກໍຊິຮູ້ວ່າທາງແບງນາແກທຸກຄົນເອີຍ ຫຼືວ່າທາງແບງນາແກນະ ບ້ານອຸດົມໄຊ ເປັນບ້ານຊື່ໃໝ່ທຸກຄົນເອີຍ. ອັນນີ້ເຮົາກໍຢາກໃຫ້ທຸກຄົນມາເບິ່ງນະ ມາສຳຫຼວດເບິ່ງນຳກັນທຸກຄົນເອີຍ. ກໍຂໍອະນຸຍາດນະ ເຈົ້າຖິ່ນເຈົ້າຖານທຸກຄົນເອີຍ ສິ່ງທີ່ຕາບໍ່ເຫັນກໍຂໍອະນຸຍາດນະ ບໍ່ໄດ້ມາລົບຫຼູ່ວ່າຊະ ກໍຢາກໃຫ້ທຸກຄົນເບິ່ງນຳກັນນະ. ນີ້ ກໍຖືວ່າມີກຸຕິນີ້ທຸກຄົນເອີຍ ຍັງມີສອງສາມຫຼັງນີ້ແຫຼະນີ້ ແລ້ວກໍຊິມີເສັ້ນທາງໄດ໋ ມີຮົ້ວອ້ອມ ແລ້ວກໍມີທາດເກົ່າໆນະ ຢູ່ແຫ່ງນີ້. ກາງຄືນນີ້ມືດໄດ໋ແຖວນີ້. ເຮົາກໍຈະໃຫ້ທຸກຄົນມາເບິ່ງນຳກັນວ່າຊະ. ແຖວນີ້ກໍຖືວ່າຕົ້ນໄມ້ຫຼາຍ ຕົ້ນໄມ້ກິນໝາກທຸກຄົນເອີຍ ແຕ່ຫຼາຍໆປີຖືວ່າ ໂອ້ ອຸດົມສົມບູນໄດ໋ ບ້ານນີ້ ຖືວ່າມີຫ້ວຍ ຫາປູຫາປາສະບາຍ ວ່າໄຮ່ນາຕາກ້າເພິ່ນກໍເຕັມຢູ່ພີ້ນະ. ເປັນບ້ານໃຫຍ່ ບ້ານນາແກນີ້ທຸກຄົນ. ເວລາມີງານມີຫຍັງກໍຖືວ່າຄົນເຕັມໆຢູ່ນະ. ເບິ່ງນີ້ ຕົ້ນໄມ້ນີ້ ມີແຕ່ຕົ້ນໄມ້ກິນໝາກ ຕົ້ນຂະເມັກ ເພິ່ນກໍມາປູກນະ. ແຕ່ກ່ອນລະມີຍາທ່ານນິລັນທຸກຄົນເອີຍ ມາຢູ່ນີ້ວ່າຊະ. ຍາທ່ານນິລັນຕອນນີ້ເພິ່ນກໍປະຈຳຢູ່ ອັນນັ້ນ ຢູ່ເມືອງພະລານໄຊ ຢູ່ເມືອງໃດທຸກຄົນເອີຍ. ເພິ່ນກໍເປັນ ອັນນັ້ນ ເວົ້າງ່າຍໆ ຜູ້ປົກຄອງສົງນະ ຫຼືວ່າເຈົ້າເມືອງ ເຈົ້າເມືອງຝ່າຍສົງທຸກຄົນເອີຍ. ອັນນີ້ຕົ້ນຂະເມັກ ອັນນີ້ຕົ້ນໝາກມ່ວງເດ້ທຸກຄົນ ເຫັນບໍ່ ເຕັມຢູ່ແຖວນີ້. ເອົາ ອັນນີ້ກໍຈະໃຫ້ທຸກຄົນມາເບິ່ງນີ້. ອັນນີ້ກໍຄືບັນໄດຜຸແລ້ວເດ້ທຸກຄົນ. ດຽວເຮົາຊິພາທຸກຄົນເຂົ້າເບິ່ງນີ້. ເອົາ ເຮົາຊິໄຕ່ໄຟກ່ອນ. ເອົາ ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ. ຍາດຄູບາອາຈານ ບໍ່ໄດ້ມາລົບຫຼູ່ເດີ ຂໍເຂົ້າມາ ຂໍອະນຸຍາດເຂົ້າມາເບິ່ງມາຊົມ. ນີ້ ສ່ວນຫຼາຍກໍຕຸກແກທຸກຄົນເອີຍ ຄັນຊິແມ່ນນະ ເພາະວ່າໄດ້ຍິນສຽງສັ່ນ ສຽງສັ່ນຄ້ອນຂຶ້ນກຸຕິນີ້. ຢູ່ນີ້ກໍມີພະພຸດທະຮູບນະ ນີ້ຍັງຢູ່ທຸກຄົນນະ. ເຫັນບໍ່ ນີ້ພະພຸດທະຮູບນະ ມີຢູ່ທັງໝົດສອງ ສີ່ ຫົກ ຫົກອົງນະ. ກໍມີບາດອອກນະທຸກຄົນນະ. ນີ້ ນີ້ ອັນນີ້ກໍເປັນຄ້ອງທຸກຄົນນະ ນີ້ ແຕ່ວ່າບໍ່ມີຜູ້ເອົາດອກທຸກຄົນເອີຍ. ເປັນຄ້ອງທອງ ເປັນທອງແດງເດ້ທຸກຄົນ ເຫັນບໍ່? ນີ້ເປັນຄ້ອງທອງແດງ ນີ້ ຖືວ່າທາງໃນນີ້ກະຍັງໃຊ້ງານໄດ້ຢູ່ເດ້ທຸກຄົນນະ. ສັງກະສີນີ້ກະສັງກະສີໜາ. ໂອ້ໂຫ ກັບແກ້ທຸກຄົນ ໂອ້ ແລ່ນທັງສັງກະສີນີ້ ແລ້ວກໍມີຕຽງທຸກຄົນ ເຫັນບໍ່? ນີ້ ຖືວ່າໄມ້ນີ້ເປັນໄມ້ແຕ່ເກົ່າເດ້ທຸກຄົນນະ ນີ້ ເປັນໄມ້ແຕ່ສະໄໝກ່ອນ ສະໄໝກ່ອນຊິເປັນໄມ້ແຄນ. ນີ້ເສົານີ້ກໍເພິ່ນຖາກເອົາ ແລ້ວກໍເພິ່ນມາຫ້ອຍເອົາໄດ໋ ເພິ່ນມາບາກແລ້ວຫ້ອຍ ຊິເປັນແນວນີ້ນະທຸກຄົນ. ແລ້ວກໍມີໜ້າຕ່າງວ່າຊະ. ເອົາ ບາດນີ້ເຮົາກໍຊິພາທຸກຄົນໄປເບິ່ງອີກຫຼັງໜຶ່ງເດີ. ບັນໄດນີ້ກໍເພແລ້ວໂຕນີ້ ກໍມີແຕ່ຊາວບ້ານເພິ່ນທຸກຄົນເດີ. ຊາວບ້ານເພິ່ນນີ້ຫາລ້ຽງຄວາຍລ້ຽງງົວນະ. ເດ້ ນີ້ ອັນນີ້ກໍມີພະອົງໜຶ່ງເດີທຸກຄົນ ກໍມີຄົນມາກາບໄຫວ້ຢູ່ນະ. ນີ້ ມີນ້ຳສົ້ມມີຫຍັງ ນີ້ ເອົາ ນີ້ ຖືວ່າໂຕນີ້ແຫຼະເພິ່ນປູຊີມັງນະທຸກຄົນ ນີ້ ປູຊີມັງ ແລ້ວກໍມຸງກະເບື້ອງ ເພິ່ນເຮັດໃໝ່ເດ້ໂຕນີ້ທຸກຄົນນະ. ເຮັດໃໝ່ແລ້ວກໍຕໍ່ມາວັດກໍເລີຍຮ້າງທຸກຄົນ ເຮັດໂຕນີ້ແລ້ວນະ. ເດ້ ໜູທຸກຄົນ ມີໜູ ໜູນີ້ມັນມາເຮັດຮັງຢູ່ໃນນີ້ເດ້ທຸກຄົນ ເຫັນບໍ່? ເດ້ ໂຕນີ້ກໍຖ້ວຍບ່ວງ ເປັນຖ້ວຍເປັນບ່ວງກໍຍັງຄົບຢູ່ວ່າຊະ. ນີ້ ແຖວນີ້ກໍມີແຕ່ທາດມາເດ້ທຸກຄົນເດີ. ຕົ້ນໄມ້ກໍບາງຕົ້ນມັນກໍຕາຍໄປລະວ່າຊະ. ນີ້ກໍຖ້ວຍບ່ວງ ເຫັນບໍ່ ຍັງໃຊ້ໄດ້ມາຢູ່ ເປັນກະຕອກ ເປັນກະຕອກ ເປັນຖ້ວຍເປັນບ່ວງ ໂອ້ ຢູ່ພີ້ຄັບ. ໂອ້ ເຕັມໝົດທຸກຄົນນະ ເນາະ. ພີ້ ເປັນຖ້ວຍເປັນບ່ວງ ຖືວ່າເພິ່ນບໍ່ໄດ້ເກັບໄປໄດ໋ທຸກຄົນເອີຍ. ເພິ່ນຍັງປະໄວ້ຢູ່ນີ້. ກໍພາທຸກຄົນເບິ່ງ ນີ້ຕົ້ນບັກມ່ວງນີ້ ເວລາຍາມມັນໝາກນີ້ກໍຄືຊິມີຊາວບ້ານນະ ມາເອົາກິນນະ. ອັນປີນີ້ມັນບໍ່ໝາກທຸກຄົນເອີຍ. ແຕ່ກ່ອນນີ້ແປ້ນໆນະ ແຕ່ສະໄໝນີ້ນະ ຫຼາຍປີຂຶ້ນຫຼັງວ່າຊະ. ໂຕນີ້ລະມັນດອກມັນເດ້ທຸກຄົນເອີຍ ຍອດມັນນະ. ໂຕນີ້ເປັນກອງເຟນໂຕນີ້ ນີ້ເພິ່ນກໍຊິຕີໃນໜັງມັນບໍ່ມີແລ້ວນະ. ນີ້ແຫຼະກອງເຟນນີ້ ນີ້ ອັນນີ້ເຮົາເບິ່ງອ້ອມໆກ່ອນທຸກຄົນ. ທາງຫຼັງນີ້ເປັນຫ້ວຍ ນີ້ ນີ້ແຫຼະ. ອັນນີ້ກໍມຸງສັງກະສີ ແຕ່ກ່ອນລະມຸງແປ້ນທຸກຄົນ. ຕໍ່ມາເພິ່ນເອົາສັງກະສີມາໃສ່ ສັງກະສີນີ້ທົນເດ້ ສັງກະສີແຕ່ເກົ່າ ເຫັນບໍ່? ນີ້ ເສົານີ້ກໍຖືວ່າເສົາເຈາະນະ. ນີ້ ໂອ້ ເພິ່ນເຮັດນີ້ຄັກທຸກຄົນນະ. ແຕ່ບ້ານນີ້ກໍມີແຕ່ງົວແຕ່ຄວາຍແຫຼະເຂົ້າມາຢູ່ນີ້ ມັນກໍຍັງແໜ້ນຢູ່ທຸກຄົນເອີຍ ເຫັນບໍ່? ນີ້ ເສົານີ້ກໍເສົາໄມ້ຈິກ ໄມ້ແຄນນະແຕ່ກ່ອນນີ້. ຖືວ່າຍັງໃຊ້ການໄດ້ຢູ່ ວ່າຊະ ຄັນບູລະນະອີກໜ້ອຍໜຶ່ງ. ແຖວນີ້ກໍມີແຕ່ອັນນັ້ນ ກໍໜໍ່ໄມ້ວ່າຊະ ກໍໜໍ່ໄມ້ໄດ໋. ຄັນວ່າກາງຄືນນະວັງເວງເດ້ທຸກຄົນເອີຍ ກາງຄືນນະບໍ່ມີໃຜຊິກ້າເຂົ້າດອກ. ແຕ່ວ່າຊາວບ້ານບາງສ່ວນ ສ່ວນໜ້ອຍຫັ້ນແຫຼະວ່າຊະ ເພິ່ນຊິມາກ້ານວ່າຊະ. ເອົາ ຂໍອະນຸຍາດຂຶ້ນເດີ. ກ້ານກົບນະ ລູກກົບເດ້ ຍາມຝົນຕົກດິນນະ ລູກກົບຫຼາຍໆ ເພິ່ນວ່າ. ດຽວເຮົາຊິຍ່າງໄປທາງພຸ້ນເດ້ ເຮົາຢ້ານມັນຫຼຸດລົງໄປຫຶບໂລດນະທຸກຄົນນະ ເພາະມັນຫຼາຍປີແລ້ວ ມັນເຮັດໃຫ້ເຮົາບາດເຈັບໄດ້ນະ. ນີ້ ຂໍອະນຸຍາດຂຶ້ນເດີ. ມີຝາຕ່າງໆ ທຸກຄົນເອີຍ ຢູ່ໃນກາງຄືນນີ້ ຜູ້ຄົນນີ້ແທບຊິບໍ່ຢາກລ້ຽວເຂົ້າມາເລີຍ. ຜູ້ລາງຄົນກໍວ່າເຫັນນັ້ນເຫັນນີ້ ເອົາເດີ ຂໍອະນຸຍາດເດີ. ເອົາ ຂໍອະນຸຍາດເຂົ້າເດີ. ໂອ້ ລູກຫຼານມາຢ້ຽມມາຊົມໄດ້ ຢ່າກຽດຢ່າຮ້າຍ. ໂອ້ ຖືວ່າເຮົາມາຜູ້ດຽວທຸກຄົນ ມີຂອງ ເຫັນບໍ່? ມີຂອງນ້ອຍໆ ນີ້ ນີ້ ຖືວ່າຍັງມີຂອງມີຄ່າ ເຫັນບໍ່? ນີ້ ດຽວເຮົາຂໍອະນຸຍາດເຂົ້າມາ ຖືວ່າເຮົາເຂົ້າມາປະມານຢູ່ເທື່ອສອງເທື່ອແລ້ວໄດ໋ ແຕ່ກ່ອນມັນຊິມີຢູ່ຄອງປະມານສອງອັນສາມອັນນະ ແຕ່ນີ້ບໍ່ເຫັນ ໝູ່ຊາວບ້ານເພິ່ນລັກເອົາຫຼືບໍ່ ຫຼືວ່າເພິ່ນຍ້າຍໄປໄວ້ບໍ່ ແມ່ນຫຍັງນີ້? ໂອ້ ໄມ້ ຂໍອະນຸຍາດເປີດເດີ. ຕູ້ມີຫຍັງ? ມີແຕ່ເສດໃບລານທຸກຄົນນະ ນີ້ ພວກໃບລານ ພວກເສດມາ ເຫັນບໍ່? ໜູກັດເບິດແລ້ວນະ. ເອົາໄປຄືເກົ່າ. ແຖວນີ້ກໍເປັນພວກຈອກ ພວກຈອກ ພວກຂັນທຸກຄົນນະ ນີ້ ຫຼາຍຢູ່ແຖວນີ້ ແຕ່ເຮົາຍ່າງນີ້ ໄດ້ຍິນສຽງທຸກຄົນເອີຍ ສຽງໄຕແຖວສັງກະສີ ບໍ່ຮູ້ວ່າສຽງຫຍັງ. ນີ້ ຕູ້ນີ້ກໍຕູ້ເປົ່າ ແຕ່ເຄື່ອງໃຊ້ນີ້ເຕັມຢູ່ນີ້ນະ. ເຮົາຍ່າງໄປນີ້ມັນລັ່ນຢູ່ເດ້ທຸກຄົນ ປົກປັກ ປົກປັກ ປົກປັກ. ໂອ້ ມັນດອກມາແລ້ວເທິງນີ້ທຸກຄົນເອີຍ ມັນພ້ອມຫຼຸດລົງມາຫຼັງຄາເທິງພີ້. ອັນຕະລາຍທຸກຄົນ. ເຮົາຢ້ານມັນຫຼຸດຫຶບນະ. ແຖວນີ້ກໍມີແຕ່ບາດນະທຸກຄົນ ນີ້ ພວກບາດພວກຫຍັງນີ້ ນີ້ ແປ້ນພວກນີ້ກະດອກໝົດລະ. ເຮົາຍ່າງເຮົາກໍລະວັງນະ ນີ້ ອ້າວ ປອດໄພແລ້ວທຸກຄົນ. ນີ້ແຫຼະ ອັນນີ້ເປັນອ້ອມຢູ່ທາງນອກ ນີ້ເຫັນບໍ່ ຜຸໝົດລະ. ໂຕນີ້ແຫຼະເປັນໂປ່ງທຸກຄົນເອີຍ ນີ້ ອັນນີ້ເປັນໂປ່ງເກົ່າໆ ນີ້ເຫັນບໍ່ ແຕ່ສະໄໝກ່ອນນະ. ເພິ່ນຊິຕຳໂຕນີ້ ເພິ່ນຊິເອົາສາກໄປຕຳນະ. ເດ້ ອັນນີ້ແຫຼະແຖວທາດ ພະທາດທຸກຄົນເອີຍ ຄືທາດຄົນແຕ່ກ່ອນນີ້ແຫຼະ. ເພິ່ນເຮັດບຸນຫຍັງແລ້ວ ເພິ່ນກໍຊິມາໄວ້ຢູ່ນີ້ ເຮັດທາດຢູ່ນີ້. ນີ້ ແມ່ນໝົດ ມີແຕ່ທາດໝົດເດີທຸກຄົນນະ. ເດ້ ນີ້ ເປັນທາດໝົດນະ. ແຖວນີ້ກໍເປັນບ້ານຄົນແຕ່ກ່ອນນີ້ ແມ່ນໝົດນະ ເປັນບ້ານໃຫຍ່ນະ. ຕົ້ນນີ້ເພິ່ນກໍເຮັດນາໃສ່ ວ່າຊະ ເຫັນວ່າຕົ້ນຂາມຕົ້ນຫຍັງຍັງຫຼາຍນະ ເປັນບ້ານນາແກເກົ່າ ວ່າຊະ. ກາງຄືນນີ້ບໍ່ມີຄົນຢາກຫຼຽວເຂົ້າມາໄດ໋ ເວລາມັນມືດນະ. ຜູ້ລະຄົນກໍວ່າເຫັນຄົນ ເຫັນຍາຄູນະ ຢູ່ໃນນີ້ ເຂົາເວົ້ານະທຸກຄົນ ຖືວ່າຕ່າງໆນານາ. ດຽວເຮົາຊິພາທຸກຄົນຍ່າງເລາະໄປນີ້ ທາງພຸ້ນກໍມີແຕ່ທາດນະ. ນີ້ ເອົາ ເລາະໄປໜ້ອຍນີ້. ຕົ້ນໄມ້ໃບຫຍ້າຍັງຫຼາຍເຂດນີ້ທຸກຄົນນະ. ຖືວ່າຍັງຫຼາຍຢູ່. ອັນນີ້ເປັນບ້ານນາແກ ບ້ານນາແກເກົ່ານະ. ອັນນີ້ແຫຼະບ້ານນາແກ ຖືວ່າຮ້າງບໍ່ລະ. ຄົນກໍມີແຕ່ເຂົ້າໄປໄຮ່ນາ ນີ້ມີແຕ່ທາດທຸກຄົນ. ນີ້ ນີ້ ຕົ້ນໄມ້ກະ ຕົ້ນມ່ວງອັນນີ້ຕາຍແລ້ວ ຕົ້ນພ້າວນັ້ນກໍສຸດ ອາຍຸມັນສຸດແລ້ວທຸກຄົນເອີຍ ເຫັນບໍ່? ຍັງເຫຼືອແຕ່ຕົ້ນ ຈັກມື້ໃດແລ້ວມັນຊິລົ້ມທັບ. ເນາະ ຖືວ່າບ່ອນນີ້ລະເປັນຂຸມນ້ຳສ້າງເດ້ທຸກຄົນ. ເປັນຂຸມນ້ຳສ້າງເລິກເດ້ ແຕ່ກ່ອນນີ້ປະມານຢູ່ 30-40 ແມັດພຸ້ນລະທຸກຄົນເອີຍ. ເພິ່ນເອົາສະຫຼາມມາເປິໄວ້ນະ ຕົວນັ້ນລະເປັນຫ້ອງນ້ຳ. ເດ້ ເປັນຫ້ອງນ້ຳ ຖືວ່າຫ້ອງນ້ຳກໍມີໄດ໋ ວັດນະ. ເດ້ ແຕ່ກ່ອນນີ້ມີຍາທ່ານນິລັນ ມີຍາພໍ່ແລຢູ່ໃນວັດນີ້ໄດ໋ທຸກຄົນ. ອັນນີ້ຫ້ອງນ້ຳ ແລ້ວກໍມີກໍໜໍ່ໄມ້ນະ ເພາະເພິ່ນນິຍົມປູກແຕ່ສະໄໝກ່ອນນີ້. ນີ້ແຫຼະ ຫ້ອງນ້ຳນີ້ເພິ່ນກໍສ້າງໃໝ່ໆ ຊ່ວງວັດຊິຮ້າງເລີຍນະ ຊ່ວງ 20 ປີເລີຍທຸກຄົນເອີຍ 20 ປີກວ່າເຂົານີ້ແຫຼະ. ນີ້ຫ້ອງນ້ຳອັນນີ້ ຜຸພັງມານະ ຖືວ່າຄົນບໍ່ໄດ້ໃຊ້ ບໍ່ໄດ້ບົວລະບັດຮັກສາເນາະ ມັນກໍເລີຍຜຸພັງ. ອັນນີ້ກໍໜໍ່ໄມ້ວ່າຊະ ນີ້ ຖືວ່າເໝາະສົມໃນການປະຕິບັດທຳທຸກຄົນເອີຍ ວັດນີ້ ຄັນບູລະນະແບບຮັກສານີ້ ໂອເຄເລີຍເດ້ນີ້ນະ. ມັນຕົ້ນໄມ້ຫຼາຍວ່າຊະ ເພາະວ່າຕົ້ນໄມ້ນີ້ພ້ອມໝົດແລ້ວເດ້ນີ້ ກິນໝາກໝົດນະ. ເອົາ ກໍຖືວ່າປະມານນັ້ນທຸກຄົນເອີຍ. ເອົາ ຄລິບຂອງເຮົາເດີນເທົ່ານີ້ກໍຊິກັບລາພີ່ລານ້ອງ ເຮົາກໍຊິໄດ້ກັບບ້ານແລ້ວຊັ້ນຊະ. ຖືວ່າພົບກັນອີກຄລິບໜ້າທຸກຄົນ. ຄລິບນີ້ຂໍຄຳວ່າສະບາຍດີ ເອົາ ບາຍບາຍ.